ລົງ. ສະບາຍດີທ່ານຜູ້ຊົມທີ່ເຄົາລົບ. ສະບາຍດີທ່ານຜູ້ຊົມທີ່ຮັກແພງ. ຕ້ອນຮັບທ່ານເຂົ້າສູ່ບັນຍາກາດພິທີປິດງານມະຫະກຳກິລາຄົນພິການແຫ່ງຊາດລາວຄັ້ງທີ 4 ຫຼື ນະຄອນຫຼວງວຽງຈັນພາຣາເກມ 2025. ວິທະຍຸກະຈາຍສຽງແຫ່ງຊາດລາວຈະໄດ້ຖ່າຍທອດສົດຜ່ານທາງເຟສບຸກແຟນເພຈ Lao National Radio ໃຫ້ທ່ານໄດ້ຮັບຊົມ. ເຈົ້າ, ເຊິ່ງຮັບໜ້າທີ່ເປັນໂຄສົກບັນຍາຍໃນມື້ນີ້ແມ່ນກະຕ່າຍ ມັກໂນຊາດ ເຈົ້າ ແລະ ປາລັດທອງ ແກ້ວຄຳຊົນນີ. ເຊິ່ງງານມະຫະກຳກິລາແຫ່ງຊາດຄົນພິການເນາະ, ງານມະຫະກຳກິລາຄົນພິການແຫ່ງຊາດຄັ້ງທີ 4 ນີ້ ແມ່ນຈັດຂຶ້ນພາຍໃຕ້ຄຳຂວັນ ມິດຕະພາບ, ສະເໝີພາບ ແລະ ການພັດທະນາ, ໂດຍມີການກຳນົດເກົ້າປະເພດກິລາເຂົ້າໃນການແຂ່ງຂັນ, ເຊິ່ງມີຄະນະນຳຄູຝຶກເນາະ ຈາກ 17 ແຂວງ ແລະ ໜຶ່ງນະຄອນຫຼວງ ແມ່ນເຂົ້າຮ່ວມໃນການແຂ່ງຂັນຄັ້ງນີ້ ແລະ ໃນນັ້ນເນາະ ມີຄະນະນຳຄູຝຶກ ແລະກະຜູ້ຊ່ວຍທັງໝົດນີ້ແມ່ນ 300 ກວ່າທ່ານ ແລະກະນັກກິລາເຂົ້າຮ່ວມແຂ່ງຂັນ 313 ທ່ານ ລວມທັງໝົດແມ່ນ 700 ກວ່າທ່ານ. ເຈົ້າ, ແມ່ນແລ້ວເນາະ. ສຳລັບງານມະຫະກຳກິລາຄົນພິການແຫ່ງຊາດຄັ້ງທີ 4 ໃນຄັ້ງນີ້ ຈັດຂຶ້ນໂດຍມີຊິງໄຊຫຼຽນຄຳ, ຫຼຽນເງິນ ແລະ ຫຼຽນທອງ ທັງໝົດນີ້ຖືວ່າເທົ່າກັນເນາະ 172 ຫຼຽນໃນແຕ່ລະປະເພດ. ເຈົ້າ, ແລະ ເພິ່ນກໍໄດ້ກຳນົດເອົານະຄອນຫຼວງວຽງຈັນເປັນສັນຍະລັກ, ພະທາດຫຼວງເປັນສັນຍະລັກ ແລະ ນົກຍູງເປັນສັດນຳໂຊກ. ເຈົ້າ, ເຊິ່ງນົກຍູງນີ້ທີ່ວ່າເພິ່ນໄດ້ກຳນົດເອົາເປັນສັດນຳໂຊກນີ້ ແມ່ນປຽບເໝືອນນົກທີ່ວ່າເປັນມິ່ງຂວັນຂອງຄວາມສີວິໄລ ແລ້ວກະ ເຈົ້າ ມີຄວາມສາມັກຄີເນາະ, ມີຄວາມຫວັງ, ຄວາມພາກພູມໃຈ ທີ່ວ່າສະແດງເຖິງໃຫ້ເຫັນວັດທະນະທຳ, ຮີດຄອງປະເພນີອັນດີງາມເນາະ, ແລ້ວກະຈິດວິນຍານໃນການແຂ່ງຂັນໃນຄັ້ງນີ້ ແລ້ວກະກໍຄືນ້ຳໃຈຂອງຊາວນະຄອນຫຼວງວຽງຈັນທີ່ວ່າເປັນເຈົ້າພາບຈັດງານໃນຄັ້ງນີ້. ເຈົ້າ, ແມ່ນແລ້ວເນາະ. ຖ້າຫາກວ່າເຮົາເວົ້າເຖິງງານມະຫະກຳກິລາຄົນພິການແຫ່ງຊາດແລ້ວນີ້ ແມ່ນງານແຂ່ງຂັນກິລາທີ່ເພື່ອສຸຂະພາບ ເຈົ້າ ມິດຕະພາບ ແລະ ເພື່ອການພັດທະນາ. ເພິ່ນກະຈັດຂຶ້ນຫຼັງຈາກທີ່ການແຂ່ງຂັນກິລາຄົນປົກກະຕິແລ້ວໆ ເຈົ້າ ເພິ່ນກະຈະເປັນເວທີໜຶ່ງເພື່ອເປີດໂອກາດໃຫ້ກັບຄົນພິການໄດ້ມີເວທີໃນການແຂ່ງຂັນ ເພາະວ່າຄົນພິການທົ່ວປະເທດລາວນີ້ກະມີຫຼາຍຄືກັນ. ເຈົ້າ. ເມື່ອມາເບິ່ງຕົວເລກຈຳນວນແລ້ວ ຫຼັກແສນກວ່າຄົນພຸ້ນໃດ໋ ເຈົ້າ ເນາະ ທີ່ມີຄວາມພິການແຕກຕ່າງກັນ. ເຈົ້າ, ກໍຖືວ່າ ພວກເຮົາກະຈະມາເວົ້າງານກິລາຄົນພິການຕັ້ງແຕ່ຄັ້ງທີ 1 ໃຫ້ທ່ານ ເຈົ້າ ໄດ້ຮັບຮູ້ນຳກັນຕື່ມ. ເຈົ້າ, ເຊິ່ງງານກິລາແຫ່ງຊາດ, ງານກິລາຄົນພິການແຫ່ງຊາດຄັ້ງທີ 1 ນີ້ແມ່ນຈັດຂຶ້ນໃນປີ 2012 ເນາະ ເຈົ້າ ທີ່ແຂວງຫຼວງພະບາງ. ພາຍຫຼັງສຳເລັດການຈັດງານມະຫະກຳກິລາແຫ່ງຊາດຄັ້ງທີ 9 ເນາະ ທີ່ວ່າເປັນເຈົ້າພາບ, ເຊິ່ງມີການແຂ່ງຂັນທັງເບິດແມ່ນສອງປະເພດກິລາ ແລະກະກິລາສາທິດມີສາມປະເພດ. ເຈົ້າ. ເຈົ້າ, ແມ່ນແລ້ວ. ສ່ວນງານມະຫະກຳກິລາຄົນພິການແຫ່ງຊາດຄັ້ງທີ 2 ເພິ່ນຈັດຂຶ້ນໃນປີ 2015 ຕອນນັ້ນເພິ່ນກໍຍັງໃຊ້ຊື່ເກົ່າຢູ່ ເຈົ້າ ຄືງານບຸນມະໂຫລານຄົນພິການທົ່ວປະເທດ ຈັດຂຶ້ນໃນປີ 2015 ເດືອນມັງກອນ ເຈົ້າ ທີ່ແຂວງອຸດົມໄຊເປັນເຈົ້າພາບ. ແຂ່ງຂັນມີສາມປະເພດກິລາ ແລະ ກໍມີກິລາສາທິດອີກສາມປະເພດກິລາ. ຫຼັງຈາກທີ່ແຂ່ງຂັນກິລາຄົນປົກກະຕິຄັ້ງທີ 10 ແລ້ວ ເພິ່ນກໍຈັດຂຶ້ນ. ເຈົ້າ. ເຈົ້າ ແລະ ການແຂ່ງຂັນກິລາຄົນພິການແຫ່ງຊາດຄັ້ງທີ 3 ກໍຄືຄັ້ງລ່າສຸດເນາະ ເຈົ້າ ເຈົ້າ ແມ່ນຈັດຂຶ້ນຢູ່ທີ່ແຂວງຊຽງຂວາງເນາະ, ເຊິ່ງພາຍຫຼັງສຳເລັດການຈັດງານມະຫະກຳກິລາແຫ່ງຊາດຄັ້ງທີ 11 ເນາະ ທີ່ວ່າຈັດຂຶ້ນຢູ່ແຂວງຊຽງຂວາງ, ເຊິ່ງມີການແຂ່ງຂັນທັງເບິດນີ້ແມ່ນເຈັດປະເພດກິລາ. ເຈົ້າ. ແຂ່ງຂັນແມ່ນວັນທີ 14 ຫາ 18 ກຸມພາ 2023. ແມ່ນແລ້ວເນາະ. ເວົ້າສະເພາະງານມະຫະກຳກິລາຄົນພິການແຫ່ງຊາດຄັ້ງທີ 4 ຫຼືວ່ານະຄອນຫຼວງວຽງຈັນພາຣາເກມ 2025 ເພິ່ນຈັດຂຶ້ນຕັ້ງແຕ່ວັນທີ 14 ຈົນມາຮອດວັນທີ 18 ຄືໃນມື້ວານນີ້ ເຈົ້າ ແມ່ນແຂ່ງຂັນສຳເລັດທຸກປະເພດກິລາ ແລະ ມື້ນີ້ວັນທີ 19 ແມ່ນພິທີປິດການແຂ່ງຂັນຢ່າງເປັນທາງການ ເຊິ່ງຈະເລີ່ມຂຶ້ນໃນອີກບໍ່ພໍເທົ່າໃດນາທີຂ້າງໜ້ານີ້. ເຈົ້າ. ເຈົ້າ. ທ່ານຜູ້ຊົມ, ປັດຈຸບັນນີ້ເນາະ ຢູ່ໃນສະໂມສອນໃຫຍ່ ເຈົ້າ ມະຫາວິທະຍາໄລແຫ່ງຊາດເນາະ ກະໄດ້ມີ ຈະມີການນຳພັກລັດເນາະ ເຂົ້າຮ່ວມໃນງານຄັ້ງນີ້ ແລະ ນອກຈາກນັ້ນກະມີບັນດາຄະນະນຳ ຄູ່ຝຶກ ແລະກະນັກກິລາເນາະ ເຂົ້າຮ່ວມ, ມີມວນຊົນເນາະ ເປັນຈຳນວນຫຼາຍເລີຍແຫຼະ ເຂົ້າຮ່ວມເລີຍ. ແມ່ນແລ້ວເນາະ, ດຽວນີ້ແຂກ ຫຼືວ່າມວນຊົນກຳລັງຫຼັ່ງໄຫຼກັນເຂົ້າມາ ເຈົ້າ ດ້ວຍບັນຍາກາດຄຶກຄື້ນມ່ວນຊື່ນ. ຈະໃຫ້ບັນລັງທອງນຳສະເໜີວາລະສູ່ຟັງເນາະ ວ່າພິທີປິດງານມະຫະກຳກິລາຄົນພິການແຫ່ງຊາດໃນຄັ້ງນີ້ ຊິມີຫຍັງແດ່? ເຈົ້າ. ເຈົ້າ. ສຳລັບວາລະພິທີປິດງານມະຫະກຳກິລາຄົນພິການແຫ່ງຊາດຄັ້ງທີ 4 ຫຼືວ່ານະຄອນຫຼວງວຽງຈັນພາຣາເກມ 2025 ນີ້ ແມ່ນຈະເລີ່ມຂຶ້ນ ແມ່ນຈະມີການສະແດງຄອນເສີດເນາະ ກໍຄືການຮ້ອງເພງຈາກ ເຈົ້າ ສິນລະປິນທີ່ວ່າມີຄວາມພິການສາຍຕາເນາະ ແລ້ວກະຈະ ມີການສະແດງຄອນເສີດຮ້ອງເພງຈຳນວນຫ້າລາຍການ ແລະ ຕໍ່ຈາກນັ້ນກໍຈະໄດ້ມີເຂົ້າສູ່ພິທີສວນສະໜາມເນາະ ຈາກກົງກຳລັງຕ່າງໆ ທີ່ວ່າເຂົ້າສູ່ເດີ່ນ ແລະ ຕໍ່ຈາກນັ້ນຄະນະຈັດຕັ້ງພິທີກໍຈະໄດ້ເລີ່ມພິທີປິດງານມະຫະກຳຄົນພິການແຫ່ງຊາດຄັ້ງທີ 4 ຢ່າງເປັນທາງການ. ເຈົ້າ ແລະ ຕໍ່ຈາກນັ້ນເນາະ ກໍຈະມີການມອບທຸງກິລາໃຫ້ແຂວງທີ່ວ່າຈະຈັດງານມະຫະກຳກິລາຄົນພິການແຫ່ງຊາດຄັ້ງຕໍ່ໄປ. ແລະ ໃນຕອນທ້າຍກໍຈະມີການສະແດງສິລະປະວັນນະຄະດີຕື່ມອີກຈຳນວນສາມລາຍການ. ເຈົ້າ ຄັນເຮົາມານັບເບິ່ງຕະຫຼອດໄລຍະການແຂ່ງຂັນຕັ້ງແຕ່ວັນທີ 14 ເປັນຕົ້ນມາຈົນຮອດວັນທີ 18 ທ່ານຜູ້ຟັງ ທ່ານຜູ້ຊົມ ຖືວ່າມີບັນຍາກາດຄຶກຄື້ນມ່ວນຊື່ນ ແລະ ເຕັມໄປດ້ວຍຄວາມອົບອຸ່ນ ເພາະວ່າແຕ່ລະປະເພດກິລາ ແຕ່ລະແຂວງທີ່ສົ່ງນັກກິລາເຂົ້າຮ່ວມໃນເທື່ອນີ້ນີ້ ເພິ່ນກະ ເມື່ອເວົ້າເຖິງຄົນພິການແລ້ວເນາະ ເຈົ້າ ບໍ່ມີໃຜຢາກເປັນ. ເຈົ້າ ແຕ່ກຳໜຶ່ງມາມີພິການແຕ່ກຳເນີດກໍມີ ພິການຈາກອຸບັດຕິເຫດແມ່ນຫຍັງກໍມີ. ສະນັ້ນ ໃນການແຂ່ງຂັນກິລາ ເພິ່ນກໍໄດ້ແບ່ງແຍກ ແບ່ງອອກມາວ່າ ຄວາມເປັນພິການນີ້ນະ ມັນແຕກຕ່າງກັນໃນແຂ່ງຂັນແຕ່ລະປະເພດກິລາ. ເຮົາສາມາດສັງເກດເຫັນໄດ້ ເຊັ່ນກິລາລອຍນ້ຳເນາະ ເຈົ້າ ມີນ້ອງນ້ອຍຜູ້ໜຶ່ງ ເພິ່ນໄປລອຍນ້ຳນີ້ນະ ຕ້ອງບອກວ່າສູ້ເອົາແທ້ເອົາວ່າເນາະ ເຈົ້າ ທາງຜູ້ຊ່ວຍເພິ່ນຈົນຊິເຂົ້າໄປຊ່ວຍ ເພາະວ່າເພິ່ນມີຄວາມເປັນພິການເນາະ. ສະນັ້ນເຮົາຕ້ອງໄດ້ລະວັງຢ່າງໃກ້ຊິດ ແຕ່ວ່າເວົ້າເຖິງໃຈນັກກິລານີ້ນະ ເຈົ້າ ເພິ່ນເຮັດຈົນສຳເລັດໜ້າທີ່ເພິ່ນ ເຖິງແມ່ນວ່າອາດຈະໄປຊ້າ ແຕ່ນັ້ນກໍມັນເປັນສິ່ງທີ່ດີ ເພາະວ່າຫຍັງ? ຍົກຕົວຢ່າງຄືກິລາລອຍນ້ຳນີ້ ຖ້າສຳລັບນັກກິລາເອງ ຫຼືວ່າບຸກຄົນທົ່ວໄປເອງເນາະ ຄັນເຮົາຮູ້ ເຈົ້າ ມັນກໍຈະເປັນວິຊາປ້ອງກັນໂຕເຮົາໄດ້. ເຈົ້າ ເວລາເຮົາຕົກນ້ຳບໍ ເຈົ້າ ເຮົາກໍສາມາດກຸ້ມຊ່ວຍເຫຼືອຕົວເອງໄດ້ຄືກັນເນາະ. ລວມເຖິງກິລາປະເພດອື່ນໆພ້ອມທີ່ໃຊ້ໃນການແຂ່ງຂັນໃນເທື່ອນີ້. ເຈົ້າ ກ່ອນພິທີຈະເປີດຂຶ້ນໃນອີກບໍ່ພໍເທົ່າໃດນາທີຂ້າງໜ້າ ທ່ານຜູ້ຊົມທີ່ເຄົາລົບ ພວກເຮົາມີວິດີໂອເນາະ ພວກເຮົາຮວບຮວມໄວ້ໃນໄລຍະການແຂ່ງຂັນສີ່ມື້ ຈະໃຫ້ທ່ານໄດ້ຮັບຊົມບັນຍາກາດເນາະ ສຳລັບວິດີໂອນີ້ ແລ້ວຈຶ່ງຈະໃຫ້ທ່ານເຂົ້າສູ່ພິທີປິດງານມະຫະກຳກິລາຄົນພິການແຫ່ງຊາດຢ່າງເປັນທາງການ. ເຈົ້າ ເພາະສະນັ້ນເຮົາໄປຮັບຊົມວິດີໂອພ້ອມໆກັນເລີຍ. ສະບາຍດີ. ຂໍຮຽນການນຳພາກລັດ, ບັນດາທ່ານແຂກຜູ້ມີກຽດ, ທ່ານຍິງ ແລະ ທ່ານຊາຍທີ່ນັບຖື ແລະ ຮັກແພງທຸກໆທ່ານ. ສະບາຍດີພໍ່ແມ່ປະຊາຊົນລາວບັນດາເຜົ່າທີ່ຮັກແພງ. ບັນດາທ່ານແຂກທີ່ມີກຽດ, ໃນມື້ນີ້ ຂ້າພະເຈົ້າ ທັດສະພອນ ເລີດຖາວອນ ພ້ອມດ້ວຍ ສຸນິຕາ ພິມມະສອນ ຮູ້ສຶກເປັນກຽດຢ່າງຍິ່ງທີ່ໄດ້ຮັບໜ້າທີ່ດຳເນີນພິທີປິດງານມະຫະກຳກິລາຄົນພິການແຫ່ງຊາດຄັ້ງທີ 4 ທີ່ນະຄອນຫຼວງວຽງຈັນໄດ້ຮັບກຽດເປັນເຈົ້າພາບ. ງານມະຫະກຳກິລາຄົນພິການແຫ່ງຊາດຄັ້ງນີ້ ໄດ້ດຳເນີນການແຂ່ງຂັນບາງປະເພດກິລາມາຕັ້ງແຕ່ວັນທີ 13 ທັນວາ 2025 ແລະ ໄດ້ເປີດພິທີຢ່າງເປັນທາງການໃນວັນທີ 14 ທັນວາ 2025 ແລະ ມາຮອດມື້ນີ້ກໍເປັນເວລາຫົກກວ່າວັນທີ່ເຕັມໄປດ້ວຍບັນຍາກາດແຫ່ງຄວາມເບີກບານມ່ວນຊື່ນຂອງຄະນະນຳ, ຄູຝຶກ ແລະ ນັກກິລາ ແລະ ປະຊາຊົນລາວບັນດາເຜົ່າໃນ ສປປ ລາວ. ດັ່ງນັ້ນ, ຂໍສະແດງຄວາມຍິນດີຕ້ອນຮັບບັນດາທ່ານເຂົ້າສູ່ພິທີປິດງານມະຫະກຳກິລາຄົນພິການແຫ່ງຊາດຄັ້ງທີ 4 ທີ່ນະຄອນຫຼວງວຽງຈັນເປັນເຈົ້າພາບ. ບັນດາທ່ານທີ່ເຄົາລົບ, ກ່ອນທີ່ຈະກ້າວເຂົ້າສູ່ພິທີປິດງານມະຫະກຳກິລາຄົນພິການແຫ່ງຊາດຄັ້ງທີ 4 ທີ່ນະຄອນຫຼວງວຽງຈັນໄດ້ຮັບກຽດເປັນເຈົ້າພາບ, ຂໍນຳພາບັນດາທ່ານໄດ້ຮັບຊົມການສະແດງຄອນເສີດຮ້ອງເພງຂອງນັກສະແດງຄົນພິການຕາ, ເຊິ່ງແມ່ນນັກສະແດງທີ່ມີຄວາມສາມາດພິເສດໃນການຮ້ອງເພງ ແລະ ຫຼິ້ນດົນຕີ, ມາຈາກກຸ່ມພະລັງໃຈ. ນຳພາການຝຶກຊ້ອມໂດຍຄູອາຈານຈາກວິທະຍາໄລສິລະປະສຶກສາ, ກົມກິລາມວນຊົນ, ພະລະ ແລະ ສິລະປະສຶກສາ, ມາໃນການສະແດງຮ້ອງລວມໝູ່ຍິງຊາຍ ໃນບົດເພງທີ່ມີຊື່ວ່າ ສິດທິຂອງຄົນພິການ, ແຕ່ງໂດຍທ່ານ ເສີມ ພຸດທະວົງ, ບັນເລງດົນຕີໂດຍຄົນພິການຕາຈາກສູນບໍລິການຄົນພິການ. ຂໍເຊີນບັນດາທ່ານຮັບຊົມ ແລະ ຂໍສຽງຕົບມືຕ້ອນຮັບການສະແດງ. ຈົບໄປແລ້ວສຳລັບສຽງເພງສິດທິຂອງຄົນພິການ ຮ້ອງລວມໝູ່ຍິງຊາຍ. ອີກຄັ້ງໜຶ່ງ ຂໍສຽງຕົບມືດັງໆ ເພື່ອເປັນກຳລັງໃຈກັບນັກສະແດງຂອງພວກເຮົາ. ບັນດາທ່ານແຂກທີ່ມີກຽດ ແລະ ລາຍການສະແດງຕໍ່ໄປແມ່ນຮ້ອງຄູ່ຊາຍ ເຊິ່ງຈະມາໃນບົດເພງທີ່ມີຊື່ວ່າ ບໍ່ຢາກເປັນຄົນພິການ. ແຕ່ງໂດຍທ່ານ ຄຳໝັ້ນ ທຸມມະເກສອນ, ຮ້ອງໂດຍທ້າວ ຄຳຕາ ແສງມະນີ ແລະ ທ້າວ ໄມມົນ ໄຊສະຫວັນ ຄົນພິການຕາ ແລະ ບັນເລງດົນຕີໂດຍຄົນພິການຕາຈາກສູນບໍລິການຄົນພິການ. ຂໍສຽງຕົບມືຕ້ອນຮັບບົດເພງ ບໍ່ຢາກເປັນຄົນພິການ. ກິລາລາວສູ້ໆ ຮ້ອງໂດຍ ສຸກສະຫວ່າງ ເຮືອງຈັນຄຳ ຄົນພິການຕາ ຈາກສູນບໍລິການຄົນພິການ. ກິລາລາວສູ້ໆ ສູ້ບໍ່? ຂໍສຽງຕົບມືດັງໆ ອີກຄັ້ງໜຶ່ງ. ເນາະ ຂໍສະແດງຄວາມຊົມເຊີຍເນາະ ບັນດາທ່ານ ເຖິງວ່າພວກເຮົາຈະມີຄວາມກ້າຫານໃນການສູ້ຊົນນັ້ນ ພວກເຮົາຕ້ອງມີຄວາມຫວັງ ແລະ ລາຍການຕໍ່ໄປນັ້ນກໍແມ່ນການຮ້ອງດ່ຽວຊາຍ ເຊິ່ງຈະມາໃນບົດເພງ ຍັງບໍ່ສິ້ນຫວັງ ແຕ່ງໂດຍທ່ານ ເສີມ ພຸດທະວົງ ຮ້ອງໂດຍທ້າວ ອາເລັກ ວົງນະຄອນ ຄົນພິການຕາ ແລະ ບັນເລງດົນຕີໂດຍຄົນພິການຕາ ຈາກສູນບໍລິການຄົນພິການ. ະກໍຂໍສະແດງຄວາມຂອບໃຈສຳລັບການຕົບມືໃຫ້ກຳລັງໃຈສິນລະປິນຂອງພວກເຮົາ ກັບບົດເພງຍັງບໍ່ສິ້ນຫວັງ. ລາຍການຕໍ່ໄປ ຂໍເຊີນບັນດາທ່ານຮັບຊົມ ແລະ ຮັບຟັງ ຮ້ອງລວມໝູ່ຊາຍ ໃນບົດເພງທີ່ມີຊື່ວ່າ ເພື່ອນກັນຕະຫຼອດໄປ ແຕ່ງໂດຍທ່ານ ພຸດທະຈັນ ປະພັດສະລາງ ຮ້ອງ ແລະ ສຽບດົນຕີໂດຍຄົນພິການຕາຈາກສູນບໍລິການຄົນພິການ, ນັກສຶກສາຈາກວິທະຍາໄລສິລະປະສຶກສາ ແລະ ສິນລະປິນອິດສະຫຼະ, ບັນເລງດົນຕີໂດຍຄົນພິການຕາຈາກສູນບໍລິການຄົນພິການຕາ. ຂໍສຽງຕົບມືດັງໆ ເພື່ອຕ້ອນຮັບບົດເພງເພື່ອນກັນຕະຫຼອດໄປ. ວັນເວລາຜ່ານມາເນີນນານ ແມ່ນສາຍທາງໄຫຼໄປບໍ່ຫວນຄືນ ແຕ່ມີຄຳໜຶ່ງທີ່ໝັ້ນຄົງ ແລະ ຢັ້ງຢືນ ບໍ່ອາດລືມຄວາມເປັນເພື່ອນມີຕໍ່ກັນ. ຍາມຍັງຢູ່ ທຸກ ແລະ ສຸກ ຊ່ວຍແບ່ງປັນ ມິດຕະພາບນັ້ນ ຈົ່ງຮັກສາໄວ້ ຫາກວັນໃດລົ້ມລົງ ເພື່ອນຈົ່ງລຸກສູ້ໃໝ່ ເຮົາຈະກ້າວເດີນໄປພ້ອມກັນ. ຄຳວ່າເພື່ອນນັ້ນຄືຄວາມຫ່ວງໃຍ ຄຳວ່າເພື່ອນຈິງໃຈສະເໝີມາ ຄຳວ່າເພື່ອນບໍ່ມີວັນຫ່າງລາ ຊົ່ວດິນຟ້າເພື່ອນກັນຕະຫຼອດໄປ. ຍາມຍັງຢູ່ ສຸກ ແລະ ທຸກ ຊ່ວຍແບ່ງປັນ ມິດຕະພາບນັ້ນ ຈົ່ງຮັກສາໄວ້ ຫາກວັນໃດລົ້ມລົງ ເພື່ອນຈົ່ງລຸກສູ້ໃໝ່ ເຮົາຈະກ້າວເດີນໄປພ້ອມກັນ. ຄຳວ່າເພື່ອນນັ້ນຄືຄວາມຫ່ວງໃຍ ຄຳວ່າເພື່ອນຈິງໃຈສະເໝີມາ ຄຳວ່າເພື່ອນບໍ່ມີວັນຫ່າງລາ ຊົ່ວດິນຟ້າເພື່ອນກັນຕະຫຼອດໄປ ຊົ່ວດິນຟ້າເພື່ອນກັນຈົນວັນຕາຍ. ເພື່ອນກັນຕະຫຼອດໄປ. ເຊິ່ງບົດເພງດັ່ງກ່າວແມ່ນຮ້ອງລວມໝູ່ຊາຍ ທີ່ບັນດາທ່ານນັ້ນໄດ້ຮັບຊົມ ແລະ ຮັບຟັງ. ອີກຄັ້ງໜຶ່ງ ຂໍສຽງຕົບມືດັງໆ ໃຫ້ກັບບັນດາການສະແດງທີ່ຜ່ານໄປດ້ວຍ. ມີທັງໝົດຫ້າລາຍການທີ່ໄດ້ນຳເອົາຄວາມສຸກ, ຄວາມເບີກບານມ່ວນຊື່ນ ມາມອບໃຫ້ແກ່ບັນດາທ່ານ ໃນພິທີປິດງານມະຫະກຳກິລາຄົນພິການແຫ່ງຊາດຄັ້ງທີ 4. ບັນດາທ່ານທີ່ເຄົາລົບ, ເຊິ່ງອີກຈັກໜ້ອຍພວກເຮົາກໍຈະໄດ້ພ້ອມກັນກ້າວເຂົ້າສູ່ພິທີປິດຢ່າງເປັນທາງການ. ບັນດາທ່ານທີ່ເຄົາລົບ, ຕໍ່ໄປນີ້ຂໍອະນຸຍາດເຂົ້າສູ່ພິທີປິດຢ່າງເປັນທາງການ. ຂໍຮຽນພະນະທ່ານສາດສະດາຈານ ປະລິນຍາເອກ ກິແກ້ວ ໄຂຄຳພິທູນ ກຳມະການກົມການເມືອງສູນກາງພັກ, ຮອງນາຍົກລັດຖະມົນຕີແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ທີ່ເຄົາລົບ ແລະ ນັບຖືຢ່າງສູງ. ຂໍຮຽນບັນດາທ່ານກຳມະການສູນກາງພັກ, ບັນດາທ່ານການນຳພັກລັດ, ແຂກຜູ້ມີກຽດ, ທ່ານຍິງ ແລະ ທ່ານຊາຍທີ່ນັບຖື ແລະ ຮັກແພງທຸກໆທ່ານ. ຂໍສະແດງຄວາມຍິນດີຕ້ອນຮັບບັນດາທ່ານ ກ້າວເຂົ້າສູ່ພິທີປິດງານມະຫະກຳກິລາຄົນພິການແຫ່ງຊາດຄັ້ງທີ 4 ທີ່ນະຄອນຫຼວງວຽງຈັນໄດ້ຮັບກຽດເປັນເຈົ້າພາບຢ່າງເປັນທາງການ ນະ ບັດນີ້. ທ່ານຜູ້ຊົມທີ່ເຄົາລົບ, ຕໍ່ໄປແມ່ນການເດີນສວນສະໜາມ. ເລີ່ມຈາກຂະບວນທຳອິດແມ່ນປ້າຍຄຳຂວັນຂອງງານ, ເຊິ່ງມີເນື້ອໃນວ່າ ຊົມເຊີຍງານແຂ່ງຂັນກິລາຄົນພິການແຫ່ງຊາດຄັ້ງທີ 4 ທີ່ນະຄອນຫຼວງວຽງຈັນ ວັນທີ 14 ເຖິງ 19 ທັນວາ 2025 ຢ່າງສຸດໃຈ. ຖືປ້າຍໂດຍນ້ອງນັກຮຽນຈາກໂຮງຮຽນ ມສ ວຽງຈັນ ຈຳນວນສາມນ້ອງ. ຂະບວນຕໍ່ມາແມ່ນຂະບວນທຸງຊາດ, ທຸງກິລາ ແລະ ທຸງງານມະຫະກຳກິລາຄົນພິການແຫ່ງຊາດຄັ້ງທີ 4 ເຊິ່ງທຸງຊາດແມ່ນໄດ້ລວບລວມເອົາພະລັງອັນອົງອາດກ້າແກ່ນໃນການຕໍ່ສູ້ຕ້ານສັດຕູທີ່ເຂົ້າມາຮຸກຮານ ພາຍໃຕ້ການນຳພາອັນປີຊາສາມາດ ສະຫຼາດສ່ອງໃສຂອງພັກ ເພື່ອຄວາມເປັນເອກະລາດ, ອະທິປະໄຕ ແລະ ພື້ນແຜ່ນດິນອັນຄົບຖ້ວນ ແລະ ຫວງແຫນຂອງປະຊາຊົນລາວ. ສ່ອງແສງໃຫ້ເຫັນເຖິງຈິດໃຈອັນບໍລິສຸດ ແລະ ໃສແຈ້ງຂອງປະຊາຊົນລາວບັນດາເຜົ່າ. ສຳລັບທຸງກິລາໄດ້ຮວບຮວມຂະບວນວິວັດແຫ່ງການຊຸກຍູ້ສົ່ງເສີມການພັດທະນາວົງການກິລາຄົນພິການລາວເຮົາ, ເຊິ່ງມາຮອດປັດຈຸບັນ ການພັດທະນາກິລາກາຍະກຳຄົນພິການໄດ້ມີບາດກ້າວຂະຫຍາຍຕົວຢ່າງກວ້າງຂວາງ, ສ້າງໄດ້ນັກກິລາຄົນພິການທີ່ມີພອນສະຫວັນ ກ້າວເປັນນັກກິລາຄົນພິການລະດັບຊາດ, ເຊິ່ງຍາມໃດພັກ ແລະ ລັດຖະບານກໍໄດ້ໃຫ້ຄວາມສຳຄັນ ແລະ ສະໜັບສະໜູນຊຸກຍູ້ຕະຫຼອດມາ. ທຸງງານມະຫະກຳກິລາຄົນພິການແຫ່ງຊາດຄັ້ງທີ 4 ແມ່ນໄດ້ລວມເອົາຄວາມສົມບູນພູນສຸກວັດທະນະທຳທີ່ຫຼາຍສີສັນ ເປັນສູນລວມຈິດໃຈ ແລະ ປູຊະນີຍະສະຖານເອກະລັກຄູ່ບ້ານຄູ່ເມືອງຂອງຊາວນະຄອນຫຼວງວຽງຈັນ ກໍຄືຊາວລາວທົ່ວປະເທດ. ຖືທຸງໂດຍນ້ອງນັກຮຽນຈາກໂຮງຮຽນມັດທະຍົມສົມບູນວຽງຈັນ ຈຳນວນ 60 ນ້ອງ. ກ່ອນກຳລັງຂອງຄະນະກຳມະການຕັດສິນ. ກຳມະການຕັດສິນແມ່ນພາກສ່ວນໜຶ່ງທີ່ສຳຄັນໃນການຕັດສິນ, ເຮັດໃຫ້ການແຂ່ງຂັນກິລາປອດໃສ, ຍຸຕິທຳ ແລະ ຮັກສາໄດ້ຄວາມສາມັກຄີລະຫວ່າງນັກກິລາດ້ວຍກັນ, ທັງສ້າງໄດ້ໃຫ້ເກີດຄວາມເປັນລະບຽບຮຽບຮ້ອຍໃນໄລຍະການແຂ່ງຂັນ. ມີຈຳນວນພົນ 242 ທ່ານເຂົ້າຮ່ວມ. ກ່ອນກຳລັງຕໍ່ມາແມ່ນນັກກິລາແລ່ນລານຄົນພິການ, ມີນັກກິລາເຂົ້າຮ່ວມແຂ່ງຂັນທັງໝົດ 102 ຄົນ, ຍິງ 28 ຄົນ, ຊິງ 49 ຫຼຽນຄຳ, 49 ຫຼຽນເງິນ ແລະ 40 ຫຼຽນທອງ. ອັນດັບທີ 1 ນະຄອນຫຼວງວຽງຈັນ 11 ຫຼຽນຄຳ, 15 ຫຼຽນເງິນ, 5 ຫຼຽນທອງ. ອັນດັບ 2 ແຂວງຄຳມ່ວນ 9 ຫຼຽນຄຳ ແລະ 2 ຫຼຽນທອງ ແລະ ອັນດັບ 3 ແຂວງບໍລິຄຳໄຊ 7 ຫຼຽນຄຳ, 3 ຫຼຽນເງິນ ແລະ 1 ຫຼຽນທອງ. ກ່ອນກຳລັງນັກກິລາລອຍນ້ຳຄົນພິການ, ມີນັກກິລາເຂົ້າຮ່ວມແຂ່ງຂັນທັງໝົດ 43 ຄົນ, ຍິງ 11 ຄົນ, ຊິງ 22 ຫຼຽນຄຳ, 20 ຫຼຽນເງິນ ແລະ 15 ຫຼຽນທອງ. ອັນດັບ 1 ເຊກອງ 11 ຫຼຽນຄຳ, 4 ຫຼຽນເງິນ, 3 ຫຼຽນທອງ. ທີ 2 ນະຄອນຫຼວງວຽງຈັນ 4 ຫຼຽນຄຳ, 5 ຫຼຽນເງິນ, 6 ຫຼຽນທອງ ແລະ ທີ 3 ແຂວງອຸດົມໄຊ 4 ຫຼຽນຄຳ, 2 ຫຼຽນເງິນ, 1 ຫຼຽນທອງ. ກ່ອນກຳລັງຕໍ່ມາແມ່ນຂອງນັກກິລາຍົກນ້ຳໜັກຄົນພິການ, ມີນັກກິລາເຂົ້າຮ່ວມແຂ່ງຂັນທັງໝົດ 38 ຄົນ, ຍິງ 18 ຄົນ, ຊິງ 20 ຫຼຽນຄຳ, 18 ຫຼຽນເງິນ ແລະ 14 ຫຼຽນທອງ. ອັນດັບ 1 ແຂວງສະຫວັນນະເຂດ 8 ຫຼຽນຄຳ, 2 ຫຼຽນເງິນ ແລະ 3 ຫຼຽນທອງ. ອັນດັບ 2 ແຂວງຄຳມ່ວນ 4 ຫຼຽນຄຳ, 4 ຫຼຽນເງິນ. ອັນດັບ 3 ແຂວງອັດຕະປື 4 ຫຼຽນຄຳ ແລະ 1 ຫຼຽນທອງ. ກ່ອນກຳລັງຂອງນັກກິລາບານເຕະຄົນພິການ ມີນັກກິລາເຂົ້າຮ່ວມແຂ່ງຂັນທັງໝົດ 18 ຄົນ, ຊິງ 1 ຫຼຽນຄຳ, 1 ຫຼຽນເງິນ ແລະ 1 ຫຼຽນທອງ. ອັນດັບທີ 1 ແຂວງວຽງຈັນ 1 ຫຼຽນຄຳ, ທີ 2 ແຂວງຊຽງຂວາງໄດ້ຫຼຽນເງິນ ແລະ ທີ 3 ນະຄອນຫຼວງວຽງຈັນເຈົ້າພາບໄດ້ຫຼຽນທອງ. ກ່ອນກຳລັງຕໍ່ມາແມ່ນກ່ອນກຳລັງຂອງນັກກິລາໂຂນບານຄົນພິການ, ມີນັກກິລາເຂົ້າຮ່ວມແຂ່ງຂັນທັງໝົດ 22 ຄົນ, ຍິງ 8 ຄົນ, ຊິງ 2 ຫຼຽນຄຳ, 1 ຫຼຽນເງິນ ແລະ 2 ຫຼຽນທອງ. ອັນດັບ 1 ແຂວງບໍລິຄຳໄຊ 2 ຫຼຽນຄຳ, ອັນດັບ 2 ແຂວງຊຽງຂວາງ 1 ຫຼຽນເງິນ ແລະ ອັນດັບ 3 ນະຄອນຫຼວງວຽງຈັນ 1 ຫຼຽນທອງ. ກ່ອນກຳລັງຕໍ່ມາແມ່ນຂອງນັກກິລາບອດເຊຍຄົນພິການ, ມີນັກກິລາເຂົ້າຮ່ວມແຂ່ງຂັນທັງໝົດ 24 ຄົນ, ຍິງ 10 ຄົນ, ຊິງ 11 ຫຼຽນຄຳ 11 ຫຼຽນເງິນ ແລະ 10 ຫຼຽນທອງ. ອັນດັບໜຶ່ງ ນະຄອນຫຼວງວຽງຈັນ ຫ້າຫຼຽນຄຳ ຫ້າຫຼຽນເງິນ ສອງຫຼຽນທອງ, ທີສອງ ສະຫວັນນະເຂດ ສີ່ຫຼຽນຄຳ ສອງຫຼຽນເງິນ ແລະ ສອງຫຼຽນທອງ ແລະ ທີສາມ ແຂວງຈຳປາສັກ ໜຶ່ງຫຼຽນຄຳ ສາມຫຼຽນເງິນ ຫ້າຫຼຽນທອງ. ກ້ອນກຳລັງຕໍ່ມາແມ່ນກ້ອນກຳລັງຂອງນັກກິລາບານບ້ວງລອດເລື່ອນຄົນພິການ, ມີນັກກິລາເຂົ້າຮ່ວມແຂ່ງຂັນທັງໝົດ 27 ຄົນ, ຍິງ 10 ຄົນ, ຊິງສີ່ຫຼຽນຄຳ ສີ່ຫຼຽນເງິນ ແລະ ໜຶ່ງຫຼຽນທອງ. ອັນດັບໜຶ່ງໄດ້ແກ່ນະຄອນຫຼວງວຽງຈັນ ສອງຫຼຽນຄຳ ສອງຫຼຽນເງິນ, ອັນດັບສອງ ແຂວງຊຽງຂວາງ ໜຶ່ງຫຼຽນຄຳ ໜຶ່ງຫຼຽນເງິນ ແລະ ໜຶ່ງຫຼຽນທອງ ແລະ ອັນດັບສາມແມ່ນແຂວງຈຳປາສັກ ໜຶ່ງຫຼຽນຄຳ ແລະ ໜຶ່ງຫຼຽນທອງ. ກ້ອນກຳລັງຕໍ່ມາແມ່ນນັກກິລາດອກປີກໄກ່ຄົນພິການ, ມີນັກກິລາເຂົ້າຮ່ວມແຂ່ງຂັນທັງໝົດ 20 ຄົນ, ຍິງແປດຄົນ, ຊິງແປດຫຼຽນຄຳ ແປດຫຼຽນເງິນ ແລະ ສາມຫຼຽນທອງ. ອັນດັບໜຶ່ງແມ່ນນະຄອນຫຼວງວຽງຈັນ ຫ້າຫຼຽນຄຳ ສອງຫຼຽນເງິນ ແລະ ສອງຫຼຽນທອງ, ທີສອງ ສະຫວັນນະເຂດ ສາມຫຼຽນຄຳ ແລະ ອັນດັບທີສາມ ຄຳມ່ວນ ສາມຫຼຽນເງິນ ໜຶ່ງຫຼຽນທອງ. ອັນດັບຕໍ່ມາແມ່ນກ້ອນກຳລັງຂອງນັກກິລາຟັນດາບຄົນພິການ, ມີນັກກິລາເຂົ້າຮ່ວມແຂ່ງຂັນທັງໝົດເກົ້າຄົນ, ຍິງສາມຄົນ, ຊິງຫົກຫຼຽນຄຳ ຫົກຫຼຽນເງິນ ແລະ ຫົກຫຼຽນທອງ. ອັນດັບໜຶ່ງໄດ້ແກ່ແຂວງສະຫວັນນະເຂດ ສອງຫຼຽນຄຳ ສອງຫຼຽນເງິນ ແລະ ສອງຫຼຽນທອງ, ອັນດັບສອງ ແຂວງບໍລິຄຳໄຊ ສອງຫຼຽນຄຳ ໜຶ່ງຫຼຽນເງິນ ແລະ ໜຶ່ງຫຼຽນທອງ, ອັນດັບທີສາມ ນະຄອນຫຼວງວຽງຈັນ ໜຶ່ງຫຼຽນຄຳ ໜຶ່ງຫຼຽນເງິນ ແລະ ສອງຫຼຽນທອງ. ທ່ານຜູ້ຊົມທີ່ເຄົາລົບ, ປັດຈຸບັນນີ້ບັນດາກ້ອນກຳລັງຕ່າງໆ ໄດ້ເດີນເຂົ້າສູ່ສະໜາມເປັນທີ່ຮຽບຮ້ອຍແລ້ວເນາະ ແລະກະດຽວນີ້ກຳລັງທະຍອຍມາຕື່ມອີກເນາະ. ໂດຍບັນຍາກາດຢູ່ພາຍໃນສະໂມສອນໃຫຍ່ມະຫາວິທະຍາໄລແຫ່ງຊາດ ເຕັມໄປດ້ວຍມວນຊົນ ແລະ ປັດຈຸບັນນີ້ກ້ອນກຳລັງຕ່າງໆ ໄດ້ເດີນເຂົ້າສູ່ສະໜາມຮຽບຮ້ອຍແລ້ວ. ໃນອັນດັບຕໍ່ໄປ ຂໍມອບໃຫ້ ຈະເຂົ້າສູ່ພິທີຢ່າງເປັນທາງການ, ຈະໃຫ້ທ່ານນາງ ລີປາເຢຍ ລີບົວປ້າວ ຫົວໜ້າພະແນກສຶກສາທິການ ແລະ ກິລານະຄອນຫຼວງວຽງຈັນ, ຄະນະຈັດຕັ້ງພິທີ ສືບຕໍ່ດຳເນີນລາຍການຕາມວາລະ. ບັນດາທ່ານທີ່ເຄົາລົບ, ກ້ອນກຳລັງແມ່ນໄດ້ເຂົ້າສູ່ສະໜາມເປັນທີ່ຮຽບຮ້ອຍແລ້ວ. ອັນດັບຕໍ່ໄປ, ຂໍອະນຸຍາດມອບໜ້າທີ່ໃຫ້ກັບທ່ານນາງ ລີປາເຢຍ ລີບົວປ້າວ ຫົວໜ້າພະແນກສຶກສາທິການ ແລະ ກິລານະຄອນຫຼວງວຽງຈັນ ໃຫ້ກຽດເປັນຄະນະຈັດຕັ້ງພິທີ ສືບຕໍ່ດຳເນີນພິທີຢ່າງເປັນທາງການ. ຂໍຮຽນເຊີນ. ຂໍຮຽນບັນດາທ່ານການນຳພັກລັດທີ່ເຄົາລົບ ແລະ ນັບຖືຢ່າງສູງ, ຮຽນບັນດາທ່ານການນຳຂັ້ນສູນກາງ, ອະດີດການນຳຂັ້ນສູນກາງນະຄອນຫຼວງວຽງຈັນ ແລະ ບັນດາທ່ານການນຳຂັ້ນແຂວງທີ່ນັບຖືຢ່າງສູງ, ຮຽນບັນດາທ່ານແຂກທີ່ມີກຽດທັງພາຍໃນ ແລະ ຕ່າງປະເທດ, ຄະນະນຳນັກກິລາ, ຄູຝຶກ, ກຳມະການຕັດສິນ, ນັກກິລາ, ພໍ່ແມ່ພີ່ນ້ອງຊາວນະຄອນຫຼວງວຽງຈັນ ແລະ ທົ່ວປະເທດທີ່ຢູ່ໃນສະໂມສອນແຫ່ງນີ້ ແລະ ບັນດາທ່ານທີ່ພວມຕິດຕາມຊົມການຖ່າຍທອດສົດຢູ່ທາງບ້ານທີ່ນັບຖື ແລະ ຮັກແພງ. ຂ້າພະເຈົ້າ ລີປາເຢຍ ລີບົວປ້າວ ຫົວໜ້າກຳມະການກອງເລຂາ ຄະນະຮັບຜິດຊອບຈັດງານມະຫະກຳກິລາຄົນພິການແຫ່ງຊາດຄັ້ງທີ 4 ນະຄອນຫຼວງວຽງຈັນ ພາລາເກມ 2025 ຮູ້ສຶກເປັນກຽດຢ່າງສູງທີ່ໄດ້ຮັບມອບໝາຍຈາກຄະນະປະທານ ໃຫ້ເປັນຄະນະຈັດຕັ້ງພິທີທາງການ ໃນພິທີປິດງານມະຫະກຳກິລາຄົນພິການແຫ່ງຊາດຄັ້ງທີ 4 ຊຸດທີ່ມີຄວາມໝາຍສຳຄັນໃນຄັ້ງນີ້. ບັນດາທ່ານທີ່ເຄົາລົບ ແລະ ນັບຖື, ການຈັດງານມະຫະກຳກິລາຄົນພິການແຫ່ງຊາດຄັ້ງທີ 4 ທີ່ນະຄອນຫຼວງວຽງຈັນໄດ້ຮັບກຽດເປັນເຈົ້າພາບ ມາຮອດເວລານີ້ແມ່ນໄດ້ດຳເນີນການແຂ່ງຂັນດ້ວຍຜົນສຳເລັດທີ່ເຕັມໄປດ້ວຍບັນຍາກາດຟົດຟື້ນມ່ວນຊື່ນ ດ້ວຍໄມຕີຈິດມິດຕະພາບ ພາຍໃຕ້ຄຳຂວັນ ມິດຕະພາບ, ສະເໝີພາບ ແລະ ການພັດທະນາ. ສະນັ້ນ, ຄະນະຮັບຜິດຊອບຈັດງານລະດັບຊາດ ໄດ້ພ້ອມກັນຈັດພິທີອັນມີກຽດນີ້ຂຶ້ນ ທີ່ສະໂມສອນມະຫາວິທະຍາໄລແຫ່ງຊາດ ເພື່ອເປັນການສະຫຼຸບຕີລາຄາການຈັດການແຂ່ງຂັນ ຕະຫຼອດໄລຍະຈັດງານມະຫະກຳກິລາຄົນພິການແຫ່ງຊາດຄັ້ງທີ 4 ທີ່ນະຄອນຫຼວງວຽງຈັນເປັນເຈົ້າພາບໃນຄັ້ງນີ້. ໃນພິທີທີ່ມີຄວາມໝາຍຄວາມສຳຄັນໃນມື້ນີ້, ຂໍສະແດງຄວາມຍິນດີຕ້ອນຮັບ ທ່ານສາດສະດາຈານ ປະລິນຍາເອກ ກີແກ້ວ ໄຂຄຳພິທູນ ກຳມະການກົມການເມືອງສູນກາງພັກ, ຮອງນາຍົກລັດຖະມົນຕີ ແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ກໍໄດ້ໃຫ້ກຽດເຂົ້າຮ່ວມ. ຂໍສະແດງຄວາມຄຳນັບຊົມເຊີຍຢ່າງສຸດໃຈ. ຂໍຮຽນສະເໜີທ່ານເຈົ້າຄອງນະຄອນຫຼວງວຽງຈັນ, ປະທານຈັດງານ, ທ່ານຮອງລັດຖະມົນຕີກະຊວງສຶກສາທິການ ແລະ ກິລາ, ຮອງປະທານຈັດງານມະຫະກຳກິລາຄົນພິການແຫ່ງຊາດຄັ້ງທີ 4, ບັນດາທ່ານການນຳຂັ້ນກະຊວງ, ອົງການທຽບເທົ່າ, ບັນດາທ່ານການນຳຂັ້ນແຂວງ, ຫົວໜ້າຄະນະນຳນັກກິລາ 17 ແຂວງ, ປະທານ, ຮອງປະທານຄະນະກຳມະການພາລາລິມປິກແຫ່ງຊາດລາວ, ຮອງປະທານຄະນະກຳມະການໂອລິມປິກແຫ່ງຊາດລາວ, ບັນດາທ່ານແຂກທີ່ມີກຽດທັງພາຍໃນ ແລະ ຕ່າງປະເທດ, ຄູຝຶກ, ນັກກິລາ, ຜູ້ສະໜັບສະໜູນ ແລະ ມວນຊົນຊາວນະຄອນຫຼວງວຽງຈັນ ກໍໄດ້ໃຫ້ກຽດເຂົ້າຮ່ວມຢ່າງພ້ອມພຽງ. ຂໍສະແດງຄວາມຊົມເຊີຍ. ວາລະຕໍ່ໄປນີ້, ຂ້າພະເຈົ້າຂໍຖືເປັນກຽດຢ່າງສູງ ຮຽນເຊີນທ່ານປະລິນຍາເອກ ອາດສະພັງທອງ ສີພັນດອນ ກຳມະການສູນກາງພັກ, ເຈົ້າຄອງນະຄອນຫຼວງວຽງຈັນ, ປະທານຈັດງານມະຫະກຳກິລາຄົນພິການແຫ່ງຊາດຄັ້ງທີ 4 ພ້ອມດ້ວຍຄະນະ ໃຫ້ກຽດລົງສູ່ພິທີເພື່ອກ່າວລາຍງານສະຫຼຸບຜົນການແຂ່ງຂັນງານມະຫະກຳກິລາຄົນພິການແຫ່ງຊາດຄັ້ງທີ 4 ທີ່ນະຄອນຫຼວງວຽງຈັນເປັນເຈົ້າພາບ. ຂໍຮຽນເຊີນ. ຂໍຮຽນທ່ານສາດສະດາຈານ ປະລິນຍາເອກ ກີແກ້ວ ໄຂຄຳພິທູນ ກຳມະການກົມການເມືອງສູນກາງພັກ, ຮອງນາຍົກລັດຖະມົນຕີແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ທີ່ເຄົາລົບ ແລະ ນັບຖືຢ່າງສູງ. ຮຽນບັນດາທ່ານກຳມະການສູນກາງພັກ, ລັດຖະມົນຕີ, ຮອງລັດຖະມົນຕີ, ທ່ານການນຳພັກລັດຂັ້ນສູນກາງ, ຂັ້ນແຂວງ, ນະຄອນຫຼວງ, ບັນດາທ່ານແຂກທີ່ມີກຽດທັງພາຍໃນ ແລະ ຕ່າງປະເທດ, ບັນດາທ່ານຄະນະນຳນັກກິລາ, ຄູຝຶກ, ກຳມະການຕັດສິນ, ນັກກິລາ, ພີ່ນ້ອງຊາວນະຄອນຫຼວງວຽງຈັນ ແລະ ຊາວລາວບັນດາເຜົ່າທີ່ຕິດຕາມທາງການຖ່າຍທອດສົດ ທີ່ນັບຖື ແລະ ຮັກແພງທັງຫຼາຍ. ໃນນາມປະທານຈັດງານມະຫະກຳກິລາຄົນພິການແຫ່ງຊາດຄັ້ງທີ 4, ຂ້າພະເຈົ້າຂໍລາຍງານກ່ຽວກັບການແຂ່ງຂັນກິລາປະເພດຕ່າງໆ, ເຊິ່ງໄດ້ເລີ່ມການແຂ່ງຂັນມາແຕ່ວັນທີ 13 ທັນວາ 2025 ມາຮອດມື້ນີ້ ວັນທີ 19 ທັນວາ 2025 ໄດ້ມີຜົນສຳເລັດຕາມຈຸດປະສົງລະດັບຄາດໝາຍທີ່ຄະນະຮັບຜິດຊອບ, ກຳມະການ ແລະ ອະນຸກຳມະການແຕ່ລະຝ່າຍໄດ້ວາງໄວ້ທຸກປະການ. ໃນໂອກາດທີ່ມີຄວາມໝາຍຄວາມສຳຄັນນີ້, ຂໍຮຽນລາຍງານໃຫ້ບັນດາທ່ານຊາບວ່າ ຜົນການແຂ່ງຂັນຂອງບັນດານັກກິລາປະເພດຕ່າງໆ, ເຊິ່ງມີທັງໝົດເກົ້າປະເພດກິລານັ້ນ, ນັກກິລາທັງໝົດຈາກນະຄອນຫຼວງ ແລະ 17 ແຂວງ ແມ່ນໄດ້ສະແດງອອກຄວາມມີນ້ຳໃຈນັກກິລາ, ສະແດງຄວາມສາມາດໃນການແຂ່ງຂັນ ແລະ ຍາດໄດ້ຫຼຽນປະເພດຕ່າງໆ, ເຊິ່ງສາມາດຈັດເປັນສາມອັນດັບຕົງຕໍ່ດັ່ງນີ້. ອັນດັບທີໜຶ່ງ ນະຄອນຫຼວງວຽງຈັນໄດ້ 28 ຫຼຽນຄຳ, 34 ຫຼຽນເງິນ ແລະ 22 ຫຼຽນທອງ, ລວມທັງໝົດ 84 ຫຼຽນ. ອັນດັບສອງ ແຂວງເຊກອງໄດ້ 19 ຫຼຽນຄຳ, 10 ຫຼຽນເງິນ ແລະ ຫົກຫຼຽນທອງ, ລວມທັງໝົດ 35 ຫຼຽນ. ອັນດັບສາມ ແຂວງສະຫວັນນະເຂດໄດ້ 19 ຫຼຽນຄຳ, ຫົກຫຼຽນເງິນ ແລະ ເຈັດຫຼຽນທອງ, ລວມທັງໝົດ 32 ຫຼຽນ. ສ່ວນຜົນການແຂ່ງຂັນລະອຽດແຕ່ລະປະເພດກິລາ, ແຕ່ລະຄະນະນັກກິລາ ຈາກນະຄອນຫຼວງ ແລະ ບັນດາແຂວງ ທີ່ສາມາດຍາດໄດ້ຈຳນວນຫຼຽນຕ່າງໆ, ທາງຄະນະຮັບຜິດຊອບກໍໄດ້ມີການສະຫຼຸບເປັນເອກະສານເປັນລາຍລະອຽດ ແລະ ແຈ້ງຜ່ານສື່ຕ່າງໆ, ກໍຄືພິທີກອນພາກສະໜາມໄດ້ລາຍງານໃນເວລາຂະບວນກິລາເຂົ້າສູ່ສະໜາມໃນຄັ້ງນີ້. ບັນດາທ່ານທີ່ນັບຖື ແລະ ຮັກແພງທັງຫຼາຍ, ການຈັດງານມະຫະກຳກິລາຄົນພິການແຫ່ງຊາດຄັ້ງທີ 4 ໃນຄັ້ງນີ້ ແມ່ນອີກໜຶ່ງຂີດໝາຍປະຫວັດສາດຂອງຊາດລາວ, ກໍຄືຊາວນະຄອນຫຼວງວຽງຈັນ ໃນຖານະທີ່ໄດ້ຮັບກຽດເປັນເຈົ້າພາບ, ໂດຍພາຍໃຕ້ການຊີ້ນຳນຳພາຢ່າງໃກ້ຊິດຂອງສູນກາງພັກລັດຖະບານ, ໂດຍເລີ່ມຈາກການແຕ່ງຕັ້ງຄະນະຮັບຜິດຊອບລະດັບຊາດ, ອະນຸມັດງົບປະມານ, ການຊຸກຍູ້ຕິດຕາມ, ພ້ອມກັນນີ້ກໍແມ່ນການປະກອບສ່ວນການເຂົ້າຮ່ວມຂອງຄະນະນຳ ນັກກິລາຈາກນະຄອນຫຼວງວຽງຈັນ ແລະ 17 ແຂວງໃນຂອບເຂດທົ່ວປະເທດ, ເຊິ່ງກາຍເປັນຄວາມຊົງຈຳ ແລະ ການແລກປ່ຽນບົດຮຽນທີ່ດີ, ເປັນການເພີ່ມພູນຄູນສ້າງກ້ອນກຳລັງສາມັກຄີທົ່ວປວງຊົນລາວທັງຊາດ. ພ້ອມດຽວກັນນີ້ກໍແມ່ນຄວາມເປັນເຈົ້າການກະກຽມ ແລະ ດຳເນີນການຕົວຈິງໃນວຽກງານຮອບດ້ານຂອງຄະນະຮັບຜິດຊອບລະດັບຊາດ, ກຳມະການ ແລະ ອະນຸກຳມະການທຸກພາກສ່ວນ, ຮ່ວມກັບການເປັນເຈົ້າພາບທີ່ດີຂອງການຈັດຕັ້ງທຸກພາກສ່ວນ ແລະ ປະຊາຊົນບັນດາເຜົ່າຊາວນະຄອນຫຼວງວຽງຈັນ ໄດ້ເປັນກຳລັງໃຈໃຫ້ການສະໜັບສະໜູນ ປະກອບສ່ວນທາງດ້ານສະຕິປັນຍາ, ເຫື່ອແຮງ, ວັດຖຸ, ທຶນຮອນ, ຈຶ່ງສາມາດເຮັດໃຫ້ການແຂ່ງຂັນໃນຄັ້ງນີ້ໄດ້ດຳເນີນໄປດ້ວຍຜົນສຳເລັດອັນຈົບງາມຕາມລະດັບຄາດໝາຍ. ທຸກພາກສ່ວນທີ່ກ່ຽວຂ້ອງ, ເຈົ້າໜ້າທີ່ຮັກສາຄວາມສະຫງົບ, ຄວາມເປັນລະບຽບຮຽບຮ້ອຍ, ອຳນວຍຄວາມສະດວກໃນການເຄື່ອນໄຫວຈາກທີ່ພັກຫາສະໜາມກິລາ ແລະ ທຸກສະຖານທີ່ຂອງແຜນການເຄື່ອນໄຫວໃນຄັ້ງນີ້, ບັນດານັກສະແດງ, ແພດໝໍ, ສື່ມວນຊົນ ແລະ ທຸກພາກສ່ວນທີ່ກ່ຽວຂ້ອງ, ຕະຫຼອດຮອດຄະນະນຳ, ກຳມະການຕັດສິນ, ຄູຝຶກ ແລະ ນັກກິລາຄົນພິການຈາກບັນດາແຂວງ, ນະຄອນຫຼວງ ທີ່ໄດ້ເປັນເຈົ້າພາບ, ເປັນເຈົ້າການໃນການປະຕິບັດໜ້າທີ່ຂອງຕົນດ້ວຍຄວາມຮັບຜິດຊອບສູງ, ໄດ້ເຄົາລົບ ແລະ ປະຕິບັດກົດລະບຽບກະຕິກາການແຂ່ງຂັນ, ມີນ້ຳໃຈນັກກິລາຢ່າງແທ້ຈິງ, ຮູ້ໄດ້, ຮູ້ເສຍ, ຮູ້ອະໄພເຊິ່ງກັນແລະກັນ, ອັນໄດ້ປະກອບສ່ວນຜູກແໜ້ນຄວາມສາມັກຄີ, ໄມຕີຈິດ, ມິດຕະພາບໃນໝູ່ນັກກິລາດ້ວຍກັນ, ຕາມຄຳຂວັນທີ່ວ່າ ມິດຕະພາບ, ສະເໝີພາບ, ໄດ້ຮັບການພັດທະນາ ແລະ ສະແດງໃຫ້ເຫັນເຖິງສິດທິຄວາມເທົ່າທຽມຂອງຄົນພິການ ແລະ ບໍ່ພິການ ໃນການເຄື່ອນໄຫວກິລາກາຍະກຳ, ການດຳລົງຊີວິດ ແລະ ອີກດ້ານໜຶ່ງ ແມ່ນເປັນການຍົກສູງຄວາມຮູ້, ຄວາມສາມາດ ແລະ ປະສົບການຂອງນັກກິລາ ເພື່ອສ້າງຄົນອື່ນໃຫ້ເປັນນັກກິລາທີ່ດີເດັ່ນ ເຂົ້າຮ່ວມແຂ່ງຂັນ. ໃນນາມປະທານຈັດງານ ຂໍສະແດງຄວາມຂອບໃຈ ແລະ ຮູ້ບຸນຄຸນມາຍັງທ່ານຮອງນາຍົກລັດຖະມົນຕີແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ທີ່ໄດ້ໃຫ້ກຽດຢ່າງສູງເຂົ້າຮ່ວມໃນພິທີປິດງານໃນຄັ້ງນີ້. ຂໍອວຍພອນໃຫ້ທ່ານຈົ່ງມີສຸຂະພາບແຂງແຮງ, ມີຜົນສຳເລັດໃນໜ້າທີ່ອັນມີກຽດ ແລະ ນຳພາປະເທດຊາດນັບມື້ນັບກ້າວຂຶ້ນຢ່າງບໍ່ຢຸດຢັ້ງ. ຂໍສະແດງຄວາມຂອບໃຈ ແລະ ຮູ້ບຸນຄຸນມາຍັງບັນດາທ່ານກຳມະການສູນກາງພັກ, ບັນດາທ່ານການນຳພາກລັດຂັ້ນສູນກາງ, ບັນດາແຂວງ, ນະຄອນຫຼວງ, ຄະນະຮັບຜິດຊອບລະດັບຊາດ, ກຳມະການ, ອະນຸກຳມະການຝ່າຍຕ່າງໆ, ຄະນະນຳນັກກິລາ, ຄະນະກຳມະການຕັດສິນ, ຄູຝຶກ, ນັກກິລາຄົນພິການ, ບັນດານັກສະແດງ, ສື່ມວນຊົນ, ເຈົ້າໜ້າທີ່ຮັກສາຄວາມສະຫງົບ, ແພດໝໍ ແລະ ທຸກພາກສ່ວນທີ່ກ່ຽວຂ້ອງ, ຕະຫຼອດຮອດຄະນະພັກ, ອົງການປົກຄອງທ້ອງຖິ່ນ, ປະຊາຊົນບັນດາເຜົ່າໃນທົ່ວນະຄອນຫຼວງວຽງຈັນ. ຂໍອວຍພອນບັນດາທ່ານຈົ່ງມີພະລານາໄມແຂງແຮງ, ມີຜົນສຳເລັດໃນໜ້າທີ່ການງານທຸກຢ່າງ. ງານມະຫະກຳກິລາແຫ່ງຊາດຄົນພິການຄັ້ງທີ 4 ຄັ້ງນີ້ ປະສົບຜົນສຳເລັດຢ່າງຈົບງາມ. ນັດພົບກັນໃໝ່ໃນງານມະຫະກຳກິລາຄົນພິການແຫ່ງຊາດຄັ້ງທີ 5 ທີ່ແຂວງຈຳປາສັກ. ໃນໂອກາດອັນສະຫງ່າລາສີນີ້, ຂ້າພະເຈົ້າຂໍຖືເປັນກຽດຢ່າງສູງ ຮຽນເຊີນທ່ານສາດສະດາຈານ ປະລິນຍາເອກ ກິແກ້ວ ໄຊຄຳພູພື້ນ ກຳມະການກົມການເມືອງສູນກາງພັກ, ຮອງນາຍົກລັດຖະມົນຕີແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໃຫ້ກຽດເຂົ້າປິດງານຢ່າງເປັນທາງການ. ຂໍຮຽນເຊີນ. ບັນດາທ່ານແຂກທີ່ມີກຽດ, ເພື່ອນມິດສະຫາຍ ທັງພາຍໃນ ແລະ ຕ່າງປະເທດ, ພີ່ນ້ອງຮ່ວມຊາດທີ່ຮັກແພງທັງຫຼາຍ, ຂ້າພະເຈົ້າ ຮອງນາຍົກລັດຖະມົນຕີແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຂໍສະແດງຄວາມຍ້ອງຍໍຊົມເຊີຍຜົນງານ, ຜົນສຳເລັດຂອງຄະນະຮັບຜິດຊອບຈັດງານ ແລະ ທຸກພາກສ່ວນທີ່ກ່ຽວຂ້ອງ, ບັນດາຄະນະນຳ, ກຳມະການຕັດສິນ, ຄູຝຶກ, ນັກກິລາ, ຜູ້ອຸປະຖຳ ຕະຫຼອດຮອດພີ່ນ້ອງປະຊາຊົນບັນດາເຜົ່າຊາວນະຄອນຫຼວງວຽງຈັນ ແລະ ທົ່ວປະເທດ ທີ່ໄດ້ປະກອບສ່ວນທາງດ້ານເຫື່ອແຮງ, ສະຕິປັນຍາ, ວັດຖຸ ເຮັດໃຫ້ງານມະຫະກຳກິລາຄົນພິການແຫ່ງຊາດຄັ້ງທີ 4 ໄດ້ສຳເລັດລົງຢ່າງຈົບງາມຕາມຈຸດປະສົງຄາດໝາຍທີ່ວາງໄວ້ທຸກປະການ. ໂອກາດນີ້ຂໍສະແດງຄວາມຊົມເຊີຍຢ່າງສຸດອົກສຸດໃຈ. ຜົນສຳເລັດດັ່ງກ່າວໄດ້ຢືນຢັນຢ່າງໜັກແໜ້ນອີກເທື່ອໜຶ່ງ ເຖິງຄວາມສາມັກຄີເປັນປຶກແຜ່ນ, ຄວາມເສຍສະຫຼະຂອງການຈັດຕັ້ງທຸກຂັ້ນ. ຂໍໃຫ້ພວກເຮົາຈົ່ງສືບຕໍ່ເສີມຂະຫຍາຍມູນເຊື້ອອັນດີງາມນີ້ ແລະ ໃຫ້ມັນຍືນຍົງຕະຫຼອດໄປ. ມາຮອດນີ້ ງານມະຫະກຳກິລາຄົນພິການແຫ່ງຊາດຄັ້ງທີ 4 ໄດ້ສຳເລັດລົງແລ້ວ. ນັດພົບກັນໃນຄັ້ງທີ 5 ທີ່ແຂວງຈຳປາສັກໃນປີ 2028. ນະໂອກາດນີ້ ຂ້າພະເຈົ້າຂໍປະກາດປິດງານມະຫະກຳກິລາຄົນພິການແຫ່ງຊາດຄັ້ງທີ 4 ຢ່າງເປັນທາງການ ນັບແຕ່ເວລານີ້ເປັນຕົ້ນໄປ. ຂໍຂອບໃຈ. ຮຽນທ່ານປະທານ, ຄະນະປະທານ, ບັນດາທ່ານທີ່ເຄົາລົບ ແລະ ນັບຖື. ມາຮອດເວລານີ້ ການດຳເນີນພິທີປິດງານມະຫະກຳກິລາຄົນພິການແຫ່ງຊາດຄັ້ງທີ 4 ທີ່ນະຄອນຫຼວງວຽງຈັນເປັນເຈົ້າພາບ ໄດ້ສິ້ນສຸດລົງຢ່າງເປັນທາງການ. ນະໂອກາດນີ້ ຂໍຮຽນເຊີນບັນດາທ່ານການນຳພັກລັດ ແລະ ແຂກທີ່ມີກຽດຢືນຂຶ້ນເພື່ອເຄົາລົບທຸງຊາດ. ທັງໝົດກົງ ເຄົາລົບທຸງ. ເຊີນພັກ. ບັນດາທ່ານທີ່ເຄົາລົບ ແລະ ນັບຖື, ຕໍ່ໄປຈະແມ່ນພິທີມອບຮັບທຸງລະຫວ່າງນະຄອນຫຼວງວຽງຈັນໃຫ້ແກ່ແຂວງຈຳປາສັກ. ຂ້າພະເຈົ້າຂໍຖືເປັນກຽດຢ່າງສູງ ຮຽນເຊີນທ່ານ ກິ່ງມະໂນ ພົມມະຫາໄຊ ຮອງລັດຖະມົນຕີ ກະຊວງສຶກສາທິການ ແລະ ກິລາ, ທ່ານປະລິນຍາເອກ ໂພຄຳ ໄຊຍະສອນ ຫົວໜ້າຫ້ອງວ່າການນະຄອນຫຼວງວຽງຈັນ, ທ່ານ ສົມບູນ ເຮືອງວົງສາ ຮອງປະທານຄະນະກຳມະການປົກຄອງແຂວງຈຳປາສັກ ແລະ ທ່ານປະລິນຍາເອກ ພູວົງ ອາໄພ ຫົວໜ້າພະແນກສຶກສາທິການ ແລະ ກິລາແຂວງຈຳປາສັກ ໄດ້ໃຫ້ກຽດລົງສູ່ເວທີເພື່ອມອບຮັບທຸງກິລາ ເປັນເຈົ້າພາບຈັດງານມະຫະກຳກິລາຄົນພິການແຫ່ງຊາດຄັ້ງທີ 4 ຂໍໂທດ ຄັ້ງທີ 5 ປີ 2028 ທີ່ແຂວງຈຳປາສັກ. ຳພູທູນ ກຳມະການກົມການເມືອງສູນກາງພັກ, ຮອງນາຍົກລັດຖະມົນຕີແຫ່ງ ສປປ ລາວ ທີ່ເຄົາລົບ ແລະ ນັບຖືຢ່າງສູງ, ຮຽນບັນດາທ່ານການນຳຂັ້ນສູນກາງນະຄອນຫຼວງວຽງຈັນ, ບັນດາທ່ານການນຳຂອງແຂວງ ແລະ ຜູ້ແທນທີ່ມີກຽດທັງພາຍໃນ ແລະ ຕ່າງປະເທດ, ຕະຫຼອດຮອດບັນດາທ່ານຄະນະກຳມະການ, ນັກກິລາທີ່ເຂົ້າຮ່ວມ ທີ່ນັບຖື ແລະ ຮັກແພງ. ຂ້າພະເຈົ້າຕາງໜ້າຄະນະພັກ, ອົງການປົກຄອງແຂວງ ແລະ ປະຊາຊົນບັນດາເຜົ່າຊາວແຂວງຈຳປາສັກ ຮູ້ສຶກເປັນກຽດ ແລະ ພາກພູມໃຈເປັນຢ່າງຍິ່ງທີ່ໄດ້ເຂົ້າຮ່ວມພິທີປິດງານມະຫະກຳກິລາຄົນພິການແຫ່ງຊາດຄັ້ງທີ 4 ທີ່ນະຄອນຫຼວງວຽງຈັນໃນຄັ້ງນີ້. ຂ້າພະເຈົ້າສະແດງຄວາມຊົມເຊີຍຕໍ່ຜົນສຳເລັດໃນການເປັນເຈົ້າພາບທີ່ດີຂອງຊາວນະຄອນຫຼວງວຽງຈັນ. ພ້ອມກັນນີ້ກໍຮູ້ສຶກເປັນກຽດ ແລະ ພາກພູມໃຈເປັນຢ່າງຍິ່ງ ທີ່ລັດຖະບານ ກໍຄືກະຊວງສຶກສາກິລາທິການ ໄດ້ໃຫ້ຄວາມໄວ້ເນື້ອເຊື່ອໃຈ ແລະ ມອບໝາຍໃຫ້ແຂວງຈຳປາສັກເປັນເຈົ້າພາບໃນການຈັດງານມະຫະກຳກິລາຄົນພິການຄັ້ງທີ 5 ທີ່ຈະຈັດຂຶ້ນໃນປີ 2028. ພິເສດ, ການຮັບທຸນເປັນເຈົ້າພາບໃນຄັ້ງນີ້ ເປັນການຄຳນັບຊົມເຊີຍຕ້ອນຮັບກອງປະຊຸມໃຫຍ່ສະໄໝທີ 12 ຂອງສູນກາງພັກ, ພ້ອມທັງສົ່ງທ້າຍປີເກົ່າຕ້ອນຮັບປີໃໝ່ປີ 2026. ຂ້າພະເຈົ້າຕາງໜ້າແດ່ຄະນະພັກ, ຄະນະນຳ, ພະນັກງານ, ທະຫານ, ຕຳຫຼວດ, ຕະຫຼອດຮອດປະຊາຊົນບັນດາເຜົ່າຊາວແຂວງຈຳປາສັກ ຂໍໃຫ້ຄຳໝັ້ນສັນຍາວ່າ ຈະເພີ່ມທະວີຄວາມເປັນນ້ຳໜຶ່ງໃຈດຽວ ຂອງການຫາກະກຽມຄວາມພ້ອມໃນທຸກດ້ານ. ສຳຄັນແມ່ນບົດຮຽນທີ່ຖອດຖອນໄດ້ໃນຄັ້ງນີ້ ຈະໄດ້ນຳໄປເປັນທິດທາງແຜນການ ແບ່ງຄວາມຮັບຜິດຊອບໃນການຈັດຕັ້ງປະຕິບັດ, ໂດຍສະເພາະແມ່ນການໂຄສະນາ ສຶກສາອົບຮົມໃຫ້ປະຊາຊົນຮັບຮູ້ເຂົ້າໃຈເຖິງຄວາມໝາຍ, ຄວາມສຳຄັນ ແລະ ການເປັນເຈົ້າພາບທີ່ດີ, ທັງເປັນຮັບປະກັນຜົນສຳເລັດຕາມແຜນທີ່ໄດ້ກຳນົດໄວ້. ຕາງໜ້າແຂວງຈຳປາສັກ ຂໍຮັບເອົາທຸງກິລາຄົນພິການແຫ່ງຊາດ ຊຶ່ງເປັນເສົາຫຼັກຂອງການເປັນເຈົ້າພາບໃນຄັ້ງທີ 5. ຂໍເຊີນຊວນບັນດາທ່ານການນຳຂັ້ນສູນກາງນະຄອນຫຼວງວຽງຈັນ ແລະ ບັນດາແຂວງ ຈົ່ງໄດ້ກະກຽມນັກກິລາເພື່ອເຂົ້າຮ່ວມມະຫະກຳກິລາຄົນພິການແຫ່ງຊາດຄັ້ງທີ 5 ທີ່ແຂວງຈຳປາສັກເປັນເຈົ້າພາບດ້ວຍ. ເນື່ອງໃນໂອກາດສົ່ງທ້າຍປີເກົ່າ ຕ້ອນຮັບປີໃໝ່ທີ່ຈະມາເຖິງນີ້, ອວຍພອນແດ່ທ່ານສາດສະດາຈານ ປະລິນຍາເອກ ວິແກ້ວ ໄຂຄຳພິທູນ ກຳມະການກົມການເມືອງສູນກາງພັກ, ຮອງນາຍົກລັດຖະມົນຕີ ຈົ່ງມີສຸຂະພາບເຂັ້ມແຂງ, ມີພະລານາໄມສົມບູນ ສືບຕໍ່ນຳພາຊີ້ນຳພັດທະນາປະເທດຊາດກ້າວຂຶ້ນຢ່າງບໍ່ຢຸດຢັ້ງ. ອວຍພອນແດ່ບັນດາທ່ານການນຳຂັ້ນສູນກາງນະຄອນຫຼວງວຽງຈັນ, ບັນດາທ່ານແຂກທັງພາຍໃນ ແລະ ຕ່າງປະເທດ, ຕະຫຼອດຮອດບັນດາທ່ານກຳມະການ, ນັກກິລາ, ຈົ່ງມີສຸຂະພາບເຂັ້ມແຂງແຂງແຮງ, ມີຜົນສຳເລັດອັນໃໝ່ ອັນມີກຽດຂອງທ່ານ ແລະ ພົບກັນໃໝ່ປີ 2028 ທີ່ແຂວງຈຳປາສັກ. ຢ່າລືມເດີ, ພົບກັນປີ 2028 ທີ່ແຂວງຈຳປາສັກເກມປີ 2028. ເຈົ້າ, ຂໍສະແດງຄວາມຂອບໃຈ. ຂໍຂອບໃຈທ່ານຮອງປະທານຄະນະກຳມະການປົກຄອງແຂວງຈຳປາສັກ ທີ່ໄດ້ກ່າວຮັບທຸງເປັນເຈົ້າພາບຈັດງານມະຫະກຳກິລາຄົນພິການແຫ່ງຊາດຄັ້ງທີ 5 ປີ 2028 ທີ່ແຂວງຈຳປາສັກ. ເຈົ້າ, ຂໍຂອບໃຈ. ຮຽນທ່ານປະທານ, ຄະນະປະທານ, ບັນດາທ່ານທີ່ເຄົາລົບ ແລະ ນັບຖືຢ່າງສູງ. ພິທີທາງການງານມະຫະກຳກິລາຄົນພິການແຫ່ງຊາດຄັ້ງທີ 4 ທີ່ນະຄອນຫຼວງວຽງຈັນເປັນເຈົ້າພາບ ໄດ້ດຳເນີນມາດ້ວຍຜົນສຳເລັດຢ່າງຈົບງາມ. ຕາງໜ້າຄະນະຈັດຕັ້ງພິທີ ຂໍສະແດງຄວາມຂອບໃຈມາຍັງທ່ານສາດສະດາຈານ ປະລິນຍາເອກ ກີແກ້ວ ໄຂຄຳພິທູນ ກຳມະການກົມການເມືອງສູນກາງພັກ, ຮອງນາຍົກລັດຖະມົນຕີແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ, ບັນດາທ່ານການນຳພັກລັດ, ອະດີດການນຳພັກລັດ, ພ້ອມດ້ວຍແຂກທີ່ມີກຽດທັງພາຍໃນ ແລະ ຕ່າງປະເທດ, ຕະຫຼອດຮອດຄູຝຶກ, ນັກກິລາທຸກພາກສ່ວນ ແລະ ມວນຊົນຊາວນະຄອນຫຼວງວຽງຈັນ ທີ່ໄດ້ໃຫ້ກຽດເຂົ້າຮ່ວມພິທີປິດງານໃນຄັ້ງນີ້. ຂໍອວຍພອນໄຊໃຫ້ບັນດາທ່ານຈົ່ງມີສຸຂະພາບແຂງແຮງ, ປະສົບຜົນສຳເລັດໃນໜ້າທີ່ວຽກງານທຸກປະການ. ຕໍ່ໄປ, ຂ້າພະເຈົ້າຂໍມອບວາລະການດຳເນີນລາຍການໃຫ້ພິທີກອນພາກສະໜາມ ສືບຕໍ່ດຳເນີນລາຍການຕາມວາລະຕໍ່ໄປ. ຂໍຂອບໃຈ. ບັນດາທ່ານແຂກທີ່ມີກຽດ, ລຳດັບຕໍ່ໄປ, ຂໍເຊີນກ້ອນສວນສະໜາມເຄື່ອນຍ້າຍອອກຈາກສະໜາມ ແລະ ຊັບຊ້ອນຂຶ້ນນັ່ງເທິງອັດສະຈັນ. ຂໍຮຽນການນຳພັກລັດ, ອະດີດການນຳພັກລັດ, ບັນດາທ່ານທີ່ເຄົາລົບ. ຕໍ່ໄປນີ້ແມ່ນລາຍການສະແດງສິລະປະວັດທະນະທຳ, ຊຶ່ງປະກອບມີສາມລາຍການ. ລາຍການທຳອິດ, ຂໍເຊີນບັນດາທ່ານໄດ້ຮັບຊົມ ແລະ ເບີກບານມ່ວນຊື່ນກັບການສະແດງບົດຟ້ອນທີ່ມີຊື່ວ່າ ແດນຈຳປາ, ປະດິດໂດຍຄູຝຶກຈາກວິທະຍາໄລສິລະປະສຶກສາ ແລະ ຜູ້ຊ່ວຍຄູຝຶກຈາກໂຮງຮຽນສຶກສາຄົນພິການນະຄອນຫຼວງວຽງຈັນ. ສະແດງໂດຍຄົນພິການຫູ ແລະ ປາກກືກ ຈາກໂຮງຮຽນສຶກສາພິເສດ ຈຳນວນ 21 ນ້ອງ. ເສບດົນຕີປະກອບຟ້ອນໂດຍຄົນພິການຕາ ຈາກສູນບໍລິການຄົນພິການ. ສຳລັບເນື້ອໃນບົດຟ້ອນ ແມ່ນຈະໄດ້ສ່ອງແສງໃຫ້ເຫັນເຖິງສິລະປະວັດທະນະທຳທີ່ງົດງາມ, ດິນແດນລາວໃຕ້ຂອງປະເທດລາວ, ທ່ຽວວັດພູມໍລະດົກໂລກ, ຟັງລຳສີພັນດອນ, ທ່ຽວຊົມຄ້ອນພະເພັງລືເດັ່ນ, ກິນເຂົ້າໜຽວຈ້ຳປາແດກ, ປາກະເຕົາ, ຜັກອີຄູ, ທ່ຽວຊົມຝັ່ງເຊ, ເຂົ້າຂາວສາວງາມແຫ່ງແດນຈຳປາ. ຂໍເຊີນບັນດາທ່ານຮັບຊົມໄດ້ ນະບັດນີ້. ພົບກັນໃນບໍ່ຊ້າ ປີ 2028 ຢ່າລືມເດີ້ ພົບກັນທີ່ແຂວງຈຳປາສັກ. ຂໍສຽງຕົບມືອີກຄັ້ງໜຶ່ງໃຫ້ກັບນ້ອງໆຄົນພິການຫູ ແລະ ປາກກຶ ແຕ່ວ່ານ້ອງໆລ້ວນແລ້ວແຕ່ວ່າມີຄວາມສາມາດ, ເຖິງວ່າບໍ່ໄດ້ຍິນສຽງເພງ ແຕ່ນ້ອງໆກໍສາມາດທຳການສະແດງໄດ້ຢ່າງຈັບອົກຈັບໃຈໃນວັນນີ້. ບັນດາທ່ານແຂກທີ່ມີກຽດ, ຂໍເຊີນບັນດາທ່ານໄປຮັບຊົມກັບການສະແດງທີສອງ ເຊິ່ງຈະມາໃນລາຍການເຕັ້ນແອໂຣບິກ ທີ່ມີຊື່ວ່າ ຮ່ວມໃຈເປັນໜຶ່ງດຽວ, ປະດິດບົດເຕັ້ນໂດຍຄູຝຶກຈາກວິທະຍາໄລສິລະປະສຶກສາ, ສະແດງໂດຍນ້ອງນັກຮຽນຈາກໂຮງຮຽນ ມສ ສາທິດ ຈຳນວນ 60 ນ້ອງ. ການເຕັ້ນແອໂຣບິກເປັນກິດຈະກຳທີ່ມ່ວນຊື່ນ ແລະ ມີປະໂຫຍດຕໍ່ສຸຂະພາບ ແລະ ຮ່າງກາຍຂອງຄົນເຮົາ, ເສີມສ້າງຄວາມແຂງແຮງຂອງຮ່າງກາຍ, ຫົວໃຈ ແລະ ປອດ ແລະ ຍັງເຮັດໃຫ້ມີການນຳໃຊ້ເວລາວ່າງໃຫ້ເກີດປະໂຫຍດ, ເຮັດໃຫ້ມີການເສີມສ້າງຄວາມສາມັກຄີລະຫວ່າງສະມາຊິກຂອງກຸ່ມເຕັ້ນດ້ວຍກັນ. ບັນດາທ່ານແຂກທີ່ມີກຽດ, ຂໍເຊີນບັນດາທ່ານຕົບມືຕ້ອນຮັບການເຕັ້ນແອໂຣບິກ ຮ່ວມໃຈເປັນໜຶ່ງດຽວ. ຂໍເຊີນບັນດາທ່ານຮ່ວມໃຈຕົບມືໃຫ້ກຳລັງໃຈການສະແດງເຕັ້ນແອໂຣບິກໃນຊື່ວ່າ ຮ່ວມໃຈເປັນໜຶ່ງດຽວ. ບັນດາທ່ານທີ່ເຄົາລົບ ແລະ ລາຍການຕໍ່ໄປ ຂໍເຊີນບັນດາທ່ານຮັບຊົມ ແລະ ເບີກບານມ່ວນຊື່ນກັບບົດຟ້ອນທີ່ມີຊື່ວ່າ ເຕີຍກ້ຽວບ່າວນັກກິລາ ປະດິດໂດຍຄູຝຶກຈາກວິທະຍາໄລສິລະປະສຶກສາ, ສະແດງໂດຍນ້ອງນັກຮຽນຈາກໂຮງຮຽນ ມສ ສາທິດ ຈຳນວນ 40 ນ້ອງ. ເນື້ອໃນບົດຟ້ອນແມ່ນສະແດງໃຫ້ເຫັນເຖິງຄວາມມີນ້ຳໃຈຂອງຜູ້ສາວລາວທີ່ມາໃຫ້ກຳລັງໃຈ, ມາຊົມ, ມາເຊຍ, ມາສະແດງຄວາມຍິນດີກັບນັກກິລາແຕ່ລະປະເພດທີ່ໄດ້ສຳເລັດໃນການແຂ່ງຂັນງານກິລາຄົນພິການໃນປີ 2025. ຈາກນັ້ນກໍໄດ້ມີການຫຍອກລໍ້ກ້ຽວພາລາສີກັນລະຫວ່າງຜູ້ສາວ, ຜູ້ບ່າວນັກກິລາ ແລະ ໄດ້ມີການຟ້ອນກ້ຽວໃສ່ກັນດ້ວຍບັນຍາກາດທີ່ເບີກບານມ່ວນຊື່ນ. ຂໍເຊີນບັນດາທ່ານຮັບຊົມບົດຟ້ອນ ເຕີຍກ້ຽວບ່າວນັກກິລາ. ໄດ້ຍິນ ໄດ້ຍິນ. ພາບບັນຍາກາດກິລາຄົນພິການແຫ່ງຊາດຄັ້ງທີ 4 ຫຼື ນະຄອນຫຼວງວຽງຈັນພາຣາເກມ 2025 ທີ່ປິດລົງຢ່າງເປັນທາງການໃນມື້ນີ້. ເຈົ້າ, ກໍຕ້ອງຂໍຂອບໃຈນຳທ່ານຜູ້ຊົມທີ່ວ່າໃຫ້ກຽດຕິດຕາມຮັບຊົມການຖ່າຍທອດສົດຈາກເພຈເຟສບຸກວິທະຍຸກະຈາຍສຽງແຫ່ງຊາດລາວ ຕັ້ງແຕ່ຕົ້ນຈົນຈົບ. ມາຮອດນີ້ພວກເຮົາທັງສອງ ກະຕ່າຍ ມາກໂນຊາ ແລະ ບັນລັງທອງ ກຽງຄຳໂສນີ ພ້ອມດ້ວຍໜ່ວຍງານຖ່າຍທອດສົດຂອງວິທະຍຸກະຈາຍສຽງແຫ່ງຊາດລາວທຸກຄົນ ລາທ່ານໄປກ່ອນ, ພົບກັນໃໝ່ໂອກາດໜ້າ. ສະບາຍດີ. ສະບາຍດີ.